ສະບາຍດີບັນດາທ່ານ, ມື້ນີ້ເຮົາຈະນຳພາທ່ານມາທ່ຽວຊົມປະຕູໄຊເນາະ, ຊຶ່ງເປັນມື້ພັກຜ່ອນຂອງຫຼາຍໆຄົນ. ມື້ນີ້ເຮົາກໍເລີຍຖືໂອກາດນຳພາທ່ານມາທ່ອງທ່ຽວຢ້ຽມຢາມນະຄອນຫຼວງວຽງຈັນ, ທ່ຽວຊົມແຫຼ່ງທ່ອງທ່ຽວທາງປະຫວັດສາດຢູ່ກາງຕົວເມືອງ, ນັ້ນກໍຄືປະຕູໄຊ. ປະຕູໄຊຖືເປັນແລນມາກທີ່ສຳຄັນຢູ່ໃນນະຄອນຫຼວງວຽງຈັນ. ມື້ນີ້ເຮົາຈະນຳພາທ່ານຂຶ້ນໄປຢ້ຽມຊົມເບິ່ງວິວທິວທັດຕົວເມືອງນະຄອນຫຼວງວຽງຈັນ ຢູ່ເທິງຊັ້ນເທິງຂອງປະຕູໄຊ, ຊຶ່ງສາມາດຮັບຊົມໄດ້ 360 ອົງສາ ກໍຄືສີ່ທິດເລີຍເນາະ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດເຫຼົ່ານັ້ນວ່າຈະມີຄວາມໜ້າສົນໃຈ ແລະ ເຮົາຈະໄດ້ເຫັນພາບວິວທິວທັດຕົວເມືອງທົ່ວນະຄອນຫຼວງວຽງຈັນ ແລະ ບາງມຸມມອງກໍມີການພັດທະນາຂຶ້ນມາຢ່າງຕໍ່ເນື່ອງ. ເຮົາຈະເຫັນຕຶກອາຄານສູງຈຳນວນຫຼວງຫຼາຍເກີດຂຶ້ນໃໝ່ ເມື່ອທຽບເມື່ອ 10 ປີຫຼັງ. ລະຫວ່າງອະດີດກັບປັດຈຸບັນມີຄວາມແຕກຕ່າງຄືແນວໃດ? ເອົາເປັນວ່າເຮົາໄປຕິດຕາມຊົມພ້ອມໆກັນເລີຍ. ກ່ອນເຮົາຈະຂຶ້ນໄປເທິງປະຕູໄຊ ເຮົາກໍຈຳເປັນຕ້ອງໄດ້ຊື້ປີ້ເນາະ, ຊື້ປີ້ຂຶ້ນ ເພາະວ່າເພິ່ນຈະມີຄ່າປີ້ເນາະ, ໃນນັ້ນລາຄາຄົນລາວ 5000 ກີບຕໍ່ຄັ້ງ ແລະ ລາຄາສຳລັບຄົນຕ່າງປະເທດແມ່ນ 30000 ກີບຕໍ່ຄັ້ງ. ເປັນວ່າເຮົາໄປຊື້ເລີຍ. ປະຕູໄຊມີທັງໝົດຫົກຊັ້ນເນາະ. ຕອນນີ້ເຮົາກຳລັງຂຶ້ນຄັນໄດໄປຊັ້ນທີສອງ. ນີ້ມັນຈະມີຄັນໄດຂຶ້ນ. ຊັ້ນທີສາມເນາະ, ກຳລັງຮອດຊັ້ນສອງພຸ້ນນະ. ຢູ່ທາງເທິງເພິ່ນກໍຈະມີພະນັກງານ. ຢູ່ຊັ້ນສອງນີ້ເພິ່ນກໍຈະມີການວາງສະແດງຂໍ້ມູນກ່ຽວກັບປະຕູໄຊເນາະ, ເພິ່ນຈະມີຮູບພາບປະຫວັດຕັ້ງແຕ່ການກໍ່ສ້າງ ໃນປີໃດປີໃດ ເພິ່ນກໍຈະມີບອກລະອຽດຕາມໂປສເຕີເລີຍເນາະ. ຊຶ່ງມີທັງພາສາລາວ ແລະ ພາສາອັງກິດ. ເຮົາກໍຈະຍ່າງອ້ອມຮອບຈັກຮອບໜຶ່ງ. ເຊິ່ງຕົວນີ້ເພິ່ນກໍຈະມີເປັນພາບນ້ຳຖ້ວມເມື່ອປີ 1966 ນ້ຳຖ້ວມນະຄອນຫຼວງວຽງຈັນ ແລ້ວກະເປັນພາບມຸມສູງ ແລ້ວກະການປະຕິບັດໜ້າທີ່ການຊ່ວຍເຫຼືອພໍ່ແມ່ປະຊາຊົນໃນຊ່ວງນ້ຳຖ້ວມ. ສະໄໝນັ້ນເຮົາ ນ້ຳຂອງເຮົາບໍ່ທັນສ້າງຄູກັນນ້ຳ ເຮັດໃຫ້ເວລານ້ຳຂອງຂຶ້ນຫຼາຍກໍທະລັກເຂົ້າມາຕົວເມືອງວຽງຈັນ. ເຮັດໃຫ້ສະຖານທີ່ຫຼາຍບ່ອນໄດ້ເກີດນ້ຳຖ້ວມ ບໍ່ວ່າສະໜາມບິນ, ຕະຫຼາດເຊົ້າ, ແຫຼ່ງຊື້ຂາຍຕ່າງໆ. ຮູບແບບປະຕູໄຊ ດັ່ງທີ່ເຮົາຮູ້ນຳກັນແລ້ວວ່າ ປະຕູໄຊເປັນສ້າງຂຶ້ນມາເພື່ອເປັນອະນຸສາວະລີແຫ່ງໄຊຊະນະ ຕັ້ງຢູ່ຖະໜົນລ້ານຊ້າງ. ປະຕູໄຊມີທັງໝົດສີ່ລວງ ສີ່ດ້ານ ເອີ້ນວ່າມີສີ່ຍອດ. ການອອກແບບກໍຄ້າຍໆຄືກັບປະຕູໄຊຢູ່ທີ່ປາຣີສ ນະຄອນຫຼວງປາຣີສ ປະເທດຝຣັ່ງເນາະ, ແຕ່ວ່າຂອງລາວກໍຈະມີສິລະປະລາວໆປະສົມປະສານຂຶ້ນມາ. ເຮົາຈະພາທ່ານຜູ້ຊົມຂຶ້ນໄປຊັ້ນທີສາມ. ຊັ້ນທີສາມກໍຈະມີວາງພູມິທັດ ຮູບພາບຕ່າງໆ ກ່ຽວກັບວັດທະນະທຳບັນດາເຜົ່າ ທີ່ເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງລາວເຮົາທົ່ວປະເທດເລີຍ. ຂຶ້ນມາຊັ້ນນີ້ເຮົາກໍຈະເຫັນວ່າເປັນໂປ່ງໃນເມື່ອກ່ອນເນາະ ທີ່ທີມງານເຮົາກໍເຄີຍຂຶ້ນມາຢ້ຽມຢາມທ່ຽວຊົມ. ເພິ່ນກໍຈະມີວາງຂາຍເຄື່ອງທີ່ລະນຶກຢູ່ຊັ້ນນີ້. ດຽວເຮົາຈະຍ່າງມາທາງໂຊນເບື້ອງນີ້. ໂຊນເບື້ອງນີ້ເພິ່ນກໍຈະວາງພູມິທັດແຫຼ່ງທ່ອງທ່ຽວທັງລາວ ແລະ ທົ່ວປະເທດເລີຍ. ດຽວທາງທີມງານຈະຖ່າຍໃຫ້ເຫັນ. ໂຕນີ້ກະເປັນແຫຼ່ງທ່ອງທ່ຽວພະທາດຫຼວງວຽງຈັນ, ພະບາດໂພນຊັນ, ມໍລະດົກໂລກຫີນໜາມໜໍ່ ແລ້ວກະເມືອງວັງວຽງ, ຜາໄຊເມືອງວັງວຽງ. ໂຕນີ້ກໍຈະເປັນມະຫະກຳບຸນຊ້າງ, ມໍລະດົກໂລກທົ່ງໄຫຫີນ, ແຂວງຫົວພັນ, ແຂວງອຸດົມໄຊ, ແຂວງຫຼວງພະບາງ, ແຂວງຜົ້ງສາລີ ແບບເປັນໂຊນແຫຼ່ງທ່ອງທ່ຽວທາງພາກເໜືອເນາະ, ພາກເໜືອ, ພາກກາງ ແລະ ພາກໃຕ້. ໂຊນໂຕນີ້ກໍຈະເປັນທາງພາກເໜືອເນາະ, ພາກເໜືອກໍຈະມີຜົ້ງສາລີ, ອຸດົມໄຊ, ບໍ່ແກ້ວ, ຫົວພັນ, ຫຼວງພະບາງ, ຫຼວງນ້ຳທາ, ໄຊຍະບູລີ ແລ້ວກະຊຽງຂວາງເນາະ. ໂຕນີ້ກໍເປັນໂຊນພາກກາງ, ໂຊນພາກກາງກໍຈະມີນະຄອນຫຼວງວຽງຈັນ, ບໍລິຄຳໄຊ, ແຂວງວຽງຈັນ ແລ້ວກະຄຳມ່ວນ. ໂຕນີ້ກໍມາໂຊນທາງພາກໃຕ້ເນາະ, ກໍຈະມີສະຫວັນນະເຂດ, ເຊກອງ, ສາລະວັນ ແລ້ວກະຈຳປາສັກເນາະ, ໂດດເດັ່ນກໍແມ່ນປາສາດຫີນວັດພູຈຳປາສັກ. ເຮົາຈະພາທ່ານຍ່າງມາທາງດ້ານນີ້. ເພິ່ນກໍຈະມີຈໍສາຍແຫຼ່ງທ່ອງທ່ຽວຂອງລາວເນາະ. ໂຕນີ້ກໍຈະເປັນໂຊນວາງສະແດງກ່ຽວກັບວັດທະນະທຳ, ພູມປັນຍາ, ເຄື່ອງຈັກສານ, ຖັກທໍ່, ທໍ່ໄໝ ແລະກະມໍລະດົກຕ່າງໆ, ຊຶ່ງທຸກໆຄຳບັນລະຍາຍມີທັງພາສາລາວ ແລະ ພາສາອັງກິດ. ຖືວ່າຂຶ້ນມາປະຕູໄຊ ເຮົາກໍນອກຈາກຈະໄດ້ຊົມວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນທີ່ສວຍງາມ ແລະ ມີຄວາມທັນສະໄໝ, ເຮົາກໍຍັງໄດ້ຊົມເຫັນວັດທະນະທຳ ແລະ ວິຖີຊີວິດທີ່ເພິ່ນລວບລວມມາຈັດວາງສະແດງຢູ່ໃນຊັ້ນທີ 2 ແລະ ຊັ້ນທີ 3 ໃຫ້ນັກທ່ອງທ່ຽວໄດ້ຊົມ ແລະ ໄດ້ສຶກສາຮຽນຮູ້ໄປພ້ອມໆກັນ. ຖືວ່າຄົບຈົບໃນບ່ອນດຽວເນາະ. ເຮົາກໍຈະມາທາງໂຊນດ້ານນີ້. ຖືວ່ານັກທ່ອງທ່ຽວໃນມື້ນີ້ກໍຢາກບາງໆແດ່ເນາະ, ເພາະວ່າທີມງານເຮົາເດີນທາງມາກໍເປັນຊ່ວງມື້ຝົນຕົກ ແລ້ວກໍຝົນເອື້ອນ, ທີມງານເຮົາກໍໄດ້ອອກມາ. ໂຕນີ້ກໍກ່ຽວກັບວັດທະນະທຳ, ຮີດຄອງປະເພນີ, ວິຖີຊີວິດຂອງປະຊາຊົນລາວບັນດາເຜົ່າ ໃນແຕ່ລະເຂດແຄວ້ນແຂວງ ທັງພາກເໜືອ, ພາກກາງ, ໃນທົ່ວປະເທດ, ສະຫຼຸບແລ້ວວ່າໃນທົ່ວປະເທດນີ້ ຕາມທີ່ທີມງານຮູ້ຈັກມາ ກະພາບທີ່ຢູ່ທາງດ້ານໜ້າຂອງບັນດາທ່ານກໍຄືຊົນເຜົ່າລັນແຕນ. ຊົນເຜົ່າລັນແຕນກະອາໄສຢູ່ທາງພາກເໜືອເນາະ, ສ່ວນຫຼາຍເຮົາຈະເຫັນທາງບໍ່ແກ້ວ, ຫຼວງນ້ຳທາ, ໄຊຍະບູລີກໍຍັງມີ, ຫົວພັນກໍຍັງມີ. ຫຼວງນ້ຳທານີ້ຈະປາກົດຫຼາຍໆເນາະ. ມາໂຕນີ້ກໍເປັນໂຊນທາງໃຕ້, ໂຊນທາງໃຕ້ກໍຈະເປັນຊົນເຜົ່າກະຕູ ກະຕາງ ລະເວນ ລະແວ ຈັດຢູ່ໃນໂຊນນີ້. ນີ້ກໍເປັນຊົນເຜົ່າມົ້ງ, ຊົນເຜົ່າມົ້ງກໍຢູ່ໃນຫຼາຍແຂວງເນາະ, ຕັ້ງແຕ່ໂດຍສະເພາະກໍຢູ່ໂຊນທາງພາກເໜືອຫຼາຍ, ຊຽງຂວາງ ແຂວງວຽງຈັນ, ໄຊຍະບູລີກໍຫຼາຍ ແລ້ວກໍແຂວງອື່ນໆກະແຈກກະຈາຍ. ນີ້ກໍຊົນເຜົ່າທາງພາກໃຕ້ຂອງລາວ. ໂຕນີ້ຊົນເຜົ່າອີກໍເນາະ, ຊົນເຜົ່າອີກໍ ຫຼື ອາຄາ ຖືວ່າເຮົາຈະເຫັນວິຖີຊີວິດ ແລະ ການແຕ່ງຕົວຂອງເຂົາເຈົ້າເປັນເອກະລັກເນາະ, ຊົນເຜົ່າອາຄາ. ນອກຈາກການວາງສະແດງໃຫ້ເຫັນເຖິງການແຕ່ງກາຍ, ວັດທະນະທຳ, ວິຖີຊີວິດຂອງຊົນເຜົ່າແຕ່ລະເຜົ່າໃນລາວແລ້ວ, ເຮົາກໍຈະເຫັນວັດທະນະທຳທາງດ້ານອາຫານການກິນ. ລາວກໍຖືວ່າມີຄວາມອຸດົມສົມບູນທາງດ້ານອາຫານການກິນ, ວັດທະນະທຳພື້ນບ້ານທີ່ເປັນເອກະລັກ, ບໍ່ວ່າຈະເປັນໝົກແຈ່ວ, ເຂົ້າໜຽວ, ຖືວ່າ ຕຳບັກຫຸ່ງ ລາບກ້ອຍ ແລະກະມີຫຼາຍເມນູອາຫານທີ່ລາວເຮົາໄດ້ສະເໜີຂຶ້ນເປັນມໍລະດົກໂລກ ແລະກໍໄດ້ຮັບການພິຈາລະນາ ແລະໄວໆນີ້ກໍເຮົາຖ້າຟັງຂ່າວດີກ່ຽວກັບລາບເນາະ ລາບກຳລັງໄດ້ຮັບການພິຈາລະນາ ແລະຈະລໍຖ້າການປະກາດຢ່າງເປັນທາງການ. ສ່ວນທາງດ້ານນີ້ກໍເປັນຮູບພາບກ່ຽວກັບສະຖານທີ່ສຳຄັນຢູ່ໃນລາວທົ່ວປະເທດ ແລະຢູ່ທັງໃນນະຄອນຫຼວງວຽງຈັນ ແລະຕ່າງແຂວງ. ພາບທີ່ທ່ານເຫັນທາງດ້ານໜ້ານີ້ກໍເປັນຮູບພາບພິພິທະພັນປະທານໄກສອນ ພົມວິຫານ ຊຶ່ງກໍຕັ້ງຢູ່ຫຼັກ 4 ນະຄອນຫຼວງວຽງຈັນເນາະ. ຕົວນີ້ກໍພິພິທະພັນເຮືອນຜ້າໄໝ ຜ້າໄໝແຜ່ນແພລາວ. ນີ້ກໍເປັນພາບບັນຍາກາດຕະຫຼາດກາງຄືນ ແຄມຂອງ ທ່າວັດຈັນ ນະຄອນຫຼວງວຽງຈັນ. ຕົວນີ້ກໍເປັນສວນວັດທະນະທຳຊຽງຂວັນ. ຕົວນີ້ກໍຫໍຄຳ ຫໍຄຳປະທານປະເທດ. ຕົວນີ້ກໍວັດອິນແປງມະຫາວິຫານ ຊຶ່ງຢູ່ຄຸ້ມວັດແປງ ຊຶ່ງຈະມີຫຼາຍວັດເນາະ ມີທັງວັດອົງຕື້. ນີ້ກໍແມ່ນວັດສີສະເກດເນາະ ວັດສີສະເກດ ຫຼື ວັດແສນໃນເມື່ອກ່ອນ. ວັດສີສະເກດປັດຈຸບັນແມ່ນເຮັດເປັນພິພິທະພັນສີສະເກດແລ້ວເນາະ ເຮົາຈະເອີ້ນວ່າພິພິທະພັນສີສະເກດ ຊຶ່ງຕັ້ງໃກ້ກັບພິພິທະພັນຫໍພະແກ້ວ. ນີ້ກໍຄືພິພິທະພັນຫໍພະແກ້ວ ກໍຄືອະດີດກໍເປັນບ່ອນປະດິດສະຖານຂອງອົງພະແກ້ວມໍລະກົດເນາະ. ປັດຈຸບັນເພິ່ນກໍເປີດໃຫ້ເປັນແຫຼ່ງທ່ອງທ່ຽວ ເປັນພິພິທະພັນເນາະ ຊຶ່ງມີຄວາມສວຍງາມຫຼາຍ. ກະນັກທ່ອງທ່ຽວທ່ານໃດທີ່ວ່າມາທ່ຽວບໍ່ທັນໄປ ກໍລອງໄປສຳຜັດເບິ່ງເນາະ ຊຶ່ງມີຫຼາຍສິ່ງຫຼາຍຢ່າງທີ່ວ່າຫາເບິ່ງຫາຊົມໄດ້ຍາກຢູ່ໃນພິພິທະພັນແຫ່ງນີ້. ນີ້ກໍຄືອົງພະທາດຫຼວງ ພະທາດຫຼວງວຽງຈັນເນາະ. ເອົາ ທາງທີມງານເຮົາກໍຈະພາທ່ານຂຶ້ນໄປຢູ່ຊັ້ນທີ 4 ເນາະ ເພື່ອມຸ່ງໜ້າເປົ້າໝາຍເພື່ອຊົມວິວທິວທັດຕົວເມືອງນະຄອນຫຼວງວຽງຈັນ ບໍ່ໄດ້ຂຶ້ນມາດົນແລ້ວ. ຕາມປົກກະຕິແລ້ວ ຖ້າເຮົາມາມື້ທີ່ວ່າບໍ່ມີຝົນຕົກເນາະ ເຮົາກໍຈະເຫັນນັກທ່ອງທ່ຽວນີ້ຫຼາຍຂຶ້ນມາຢ້ຽມຊົມວິວທິວທັດຂອງຕົວເມືອງ. ຊຶ່ງເຮົາຈະຂຶ້ນເລີຍ. ນີ້ເຮົາກໍຂຶ້ນມາຮອດຊັ້ນທີ 4 ຖືວ່າເປັນຊັ້ນເທິງແລ້ວເນາະ. ເຮົາກໍຈະໄດ້ເຫັນວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນ. ດຽວເຮົາຈະໃຫ້ຊົມວິວທິວທັດ ວິວທິວທັດທາງເບື້ອງທິດຕາເວັນອອກເນາະ, ເບື້ອງທິດຕາເວັນອອກ. ຖືວ່າທາງດ້ານນີ້ເຮົາກໍຈະເຫັນສຳນັກງານອົງການປົກຄອງນະຄອນຫຼວງວຽງຈັນ ຖືວ່າມີຄວາມສວຍງາມຫຼາຍ. ນັ້ນກໍແມ່ນສຳນັກງານອົງການປົກຄອງນະຄອນຫຼວງວຽງຈັນ ຖືວ່າເພິ່ນມີການປັບປຸງໃໝ່ເນາະ. ຖືວ່າທາງດ້ານໜ້າກໍແມ່ນເປັນສວນສາທາລະນະ ທີ່ວ່າເພິ່ນເປີດໃໝ່ ເພິ່ນພັດທະນາໃໝ່ເນາະ ເມື່ອປີສອງປີຜ່ານມານີ້. ຖືວ່າມີຄວາມສວຍງາມ ເຮັດເປັນສວນສາທາລະນະອາຊຽນ ມີໂລໂກ້ອາຊຽນ ມີສະໜາມຫຍ້າ ມີບ່ອນນັ່ງພັກຜ່ອນ ມີຕົ້ນໄມ້ໃບຫຍ້າ ແລະ ບ່ອນຫຼິ້ນຂອງເດັກນ້ອຍ. ຖືວ່າເປັນຈຸດໜຶ່ງທີ່ສຳຄັນ ເປັນປອດໃນການພັກຜ່ອນຢູ່ໃກ້ກັບປະຕູໄຊ. ຖືວ່າວິວທິວທັດງາມຫຼາຍຍາມມື້ແລງ ເວລາເຮົາມາຫຼິ້ນ ເວລາເຮົາມາພັກຜ່ອນ ເຮົາກໍຈະໄດ້ຊົມປະຕູໄຊ ເບິ່ງນັກທ່ອງທ່ຽວ. ນອກຈາກນັ້ນ ໂຊນນີ້ກໍຈະເປັນຮ້ານຄາເຟ ຮ້ານອາຫານເບົາໆເນາະ ຖືວ່າເກໄກດີໄຊ ອາຫານກໍມີຄວາມທັນສະໄໝ ເຮົາສາມາດເລືອກຊື້ກິນໄດ້ເນາະ ຊຶ່ງມີຫຼາຍລາຍການ ມີຫຼາຍເມນູ. ສ່ວນໂຊນດ້ານນີ້ກະເພິ່ນພັດທະນາໃຫ້ເປັນຫ້ອງນ້ຳເນາະ ເພື່ອຮອງຮັບຄວາມສະດວກສະບາຍຂອງນັກທ່ອງທ່ຽວ ເມື່ອເວລາມາທ່ຽວປະຕູໄຊ ຫຼືວ່າສວນສາທາລະນະແຫ່ງນີ້ ສາມາດມີຫ້ອງນ້ຳທີ່ສະອາດ ຫ້ອງນ້ຳລະດັບອາຊຽນເນາະ ເພິ່ນກະເຮັດຂຶ້ນມາເປັນລະດັບອາຊຽນ. ນອກຈາກຫ້ອງນ້ຳກໍມີບ່ອນຈອດລົດທີ່ວ່າສະດວກສະບາຍ. ບັດນີ້ເຮົາຈະໃຫ້ທ່ານເບິ່ງມຸມໃກ້ໆເນາະ ເຮົາຈະເຫັນບັນດາຕຶກ ຕຶກທີ່ສ້າງຂຶ້ນໃໝ່ ຕຶກທີ່ສ້າງຂຶ້ນໃໝ່ກໍຖືວ່າຫຼາຍເນາະ. ສິ່ງທີ່ເຫັນທາງໜ້ານັ້ນກໍເປັນໂຮງແຮມເມືອງແທ່ງເນາະ ກໍຖືວ່າເປັນໂຮງແຮມລະດັບ 5 ດາວ. ນອກຈາກນັ້ນກໍເປັນຕຶກສຳນັກງານ ຫ້ອງລາ ຫ້ອງການຕ່າງໆ ກໍສ້າງຂຶ້ນໃໝ່ຄືກັນ. ຖືວ່າ ນະຄອນຫຼວງວຽງຈັນມີຫຼາຍສິ່ງຫຼາຍຢ່າງທີ່ພັດທະນາຂຶ້ນມາໃໝ່ ເກີດມາໃໝ່ ເມື່ອທຽບໃນ 5 ປີ 10 ປີຫຼັງເນາະ ຖືວ່າປັດຈຸບັນກໍໄດ້ມີການພັດທະນາໄວ. ເຮົາຈະໝູນມາທາງນີ້ ທາງນີ້ກໍແມ່ນເປັນຕຶກ ເປັນອາພາດເມັນ ອາພາດເມັນທີ່ວ່າຢູ່ໃນໂຄງການພາກຊັນເນາະ ຊຶ່ງວ່າເປັນການລົງທຶນຂອງນັກລົງທຶນຈີນເນາະ. ບັດນີ້ເຮົາຈະມາເບິ່ງອີກດ້ານທາງທິດຕາເວັນຕົກເນາະ. ທາງດ້ານທິດຕາເວັນຕົກນີ້ກໍຖືວ່າເປັນຖະໜົນລ້ານຊ້າງ. ພາບທີ່ຢູ່ທາງໜ້າຂອງບັນດາທ່ານກໍເປັນຖະໜົນລ້ານຊ້າງ ຖືວ່າເປັນຖະໜົນທີ່ມີຄວາມສວຍງາມຫຼາຍ ທອດຍາວໄປເຖິງຫໍຄຳເນາະ ຫຼືວ່າສຳນັກງານປະທານປະເທດເນາະ. ຖະໜົນເສັ້ນນີ້ຖືວ່າເປັນຖະໜົນທີ່ວ່າມີວິວທິວທັດງາມ ແລ້ວກໍມີຕຶກອາຄານ ສິ່ງກໍ່ສ້າງຕ່າງໆເກີດຂຶ້ນຫຼາຍ ຖືວ່າເຮົາຈະເຫັນໄດ້ເຖິງຄວາມຈະເລີນ ຄວາມທັນສະໄໝຂອງນະຄອນຫຼວງວຽງຈັນ ຜ່ານມຸມສູງ ວິວທິວທັດຂອງນະຄອນຫຼວງວຽງຈັນຢູ່ເທິງປະຕູໄຊເນາະ. ນີ້ເຮົາກໍຈະເຫັນລົດສັນຈອນ ແຕ່ໃນຊ່ວງເວລານີ້ກໍຖືວ່າລົດເບົາບາງແດ່ເນາະ. ໃນຊ່ວງເວລາທີ່ຮຽບດ່ວນ ໃນເວລາໄປລາໄປການ ກໍເຮົາຈະເຫັນລົດຕິດເຕັມທັງສອງເບື້ອງເລີຍເນາະ. ຖືວ່າຈາກຈຸດປະຕູໄຊຫາຫໍຄຳກໍຢູ່ປະມານ 3 ກິໂລແມັດເນາະ 3 ກິໂລແມັດຫາ 4 ກິໂລແມັດ 3 ກິໂລແມັດປາຍນີ້ແຫຼະ. ນີ້ເຮົາກໍຈະເຫັນສະພາບການສັນຈອນ ອ້ອມຂ້າງກໍມີສຳນັກງານ ດ້ານນີ້ກໍເປັນສຳນັກງານ UN ເນາະ ຫຼືວ່າສະຫະປະຊາຊາດເນາະ. ບັນດານັ້ນກໍເປັນຕຶກທີ່ເຮົາເຫັນ ກໍມີຕຶກທະນາຄານ ຕົວນັ້ນກໍຈະເປັນຕະຫຼາດເຊົ້າເນາະ. ຖະໜົນຫົນທາງຖືວ່າມີຄວາມສວຍງາມເນາະ ພໍ່ແມ່ພີ່ນ້ອງ ຄືຄວາມສະອາດງາມຕາເຮົາກໍຈະເຫັນໄດ້ ຖືວ່າມີການພັດທະນາຫຼາຍ. ນະຄອນຫຼວງວຽງຈັນກໍກ້າວເຂົ້າສູ່ເມືອງທັນສະໄໝເທື່ອລະໜ້ອຍເນາະ ຖືວ່າຈາກປັດຈຸບັນຫາອະນາຄົດຂ້າງໜ້າ 10 ປີ ເຮົາກໍຈະເຫັນຄວາມປ່ຽນແປງ ຄວາມຈະເລີນກ້າວໜ້າຂຶ້ນມາເລື້ອຍໆ. ເອົາ ເຮົາຈະໄປເບິ່ງອີກໜຶ່ງພາບ ໜຶ່ງດ້ານເນາະ ເພາະວ່າເວລາເຮົາຂຶ້ນມາສວນປະຕູໄຊ ເຮົາກໍສາມາດຊົມວິວທິວທັດນະຄອນຫຼວງວຽງຈັນໄດ້ທັງສີ່ດ້ານເນາະ ທິດເໜືອ ທິດໃຕ້ ທິດຕາເວັນອອກ ທິດຕາເວັນຕົກ ຖືວ່າຄົບ 360 ອົງສາເລີຍ ກ່ຽວກັບຕົວເມືອງນະຄອນຫຼວງວຽງຈັນ. ຕອນນີ້ເຮົາກໍມາເບື້ອງທິດຕາເວັນຕົກສຽງເໜືອເນາະ ທິດຕາເວັນຕົກສຽງເໜືອກໍຖືວ່າເຮົາຈະເຫັນເຮືອນຊານບ້ານຊ່ອງເປັນຈຳນວນຫຼວງຫຼາຍເນາະ ຖືວ່າຕຶກອາຄານກໍສ້າງຂຶ້ນມາຫຼາຍເນາະ ຕຶກອາຄານທີ່ມີຂະໜາດສູງ. ພຸ້ນທີ່ເຮົາເຫັນໄກໆກໍເປັນການລົງທຶນຂອງນັກລົງທຶນຈີນເນາະ ໂດຍສະເພາະເຂດນັ້ນກໍເປັນເຂດສູນການຄ້າຊາງຈຽງເນາະ ກໍຖືວ່າໄດ້ມີການພັດທະນາຢ່າງຕໍ່ເນື່ອງ. ຊຶ່ງມື້ກ່ອນເຮົາກໍໄດ້ນຳສະເໜີກ່ຽວກັບແຜນພັດທະນາເຂດເສດຖະກິດຊາງຈຽງເນາະ ຖືວ່າເປັນສູນການຄ້າຂະໜາດໃຫຍ່ ທີ່ເປັນຊຸມຊົນການລົງທຶນຂອງຕ່າງປະເທດ. ເຮົາຈະມາເບິ່ງທາງດ້ານທິດໃຕ້ເນາະ ທິດໃຕ້ເຮົາກໍຈະເຫັນພາບບັນຍາກາດ ດ້ານນີ້ກໍຈະມີນ້ຳພຸຂະໜາດໃຫຍ່ເນາະ. ແຕ່ໃນມື້ທີ່ເຮົາມາທ່ອງທ່ຽວນີ້ ຖືວ່າເປັນມື້ທີ່ເພິ່ນທຳຄວາມສະອາດອ່າງນ້ຳພຸເນາະ ສວນນ້ຳພຸເພິ່ນເອີ້ນ ຖືວ່າພາບທີ່ທ່ານເຫັນຫັ້ນກໍຄືບໍລິສັດທຳຄວາມສະອາດ ເພິ່ນກຳລັງທຳຄວາມສະອາດນ້ຳພຸ. ນ້ຳພຸກໍຖືວ່າເປັນອີກຈຸດເດັ່ນໜຶ່ງທີ່ສະດຸດຕາ ຫຼືວ່າສະກົດສາຍຕາຂອງບັນດານັກທ່ອງທ່ຽວ ເມື່ອເວລາມາທ່ຽວກໍຈະໄດ້ຊົມນ້ຳພຸ ແລ້ວກໍຖ່າຍຮູບຄວາມສວຍງາມຂອງປະຕູໄຊໄປພ້ອມໆກັບນ້ຳພຸເລີຍ. ວ່າເຮົາຈະເຫັນຍ່ອຍໆ ໃນຈຸດນັ້ນກໍເປັນນັກທ່ອງທ່ຽວເນາະ ນັກທ່ອງທ່ຽວກຳລັງທະຍອຍມາ ຖືວ່າມື້ນີ້ກໍບໍ່ທັນຫຼາຍປານໃດ ເພາະວ່າເປັນມື້ທີ່ຝົນຕົກ. ທີມງານເຮົາຂຶ້ນມານີ້ກໍຕອນຝົນເອື້ອນເນາະ ເຮົາກໍສາມາດຂຶ້ນມາໄດ້ເນາະ. ພາບທີ່ທ່ານເຫັນໄກໆນັ້ນກໍແມ່ນເປັນຕຶກອາຄານເຮືອນຊານບ້ານຊ່ອງ ຫຼືວ່າສິ່ງທີ່ພັດທະນາຂຶ້ນໃໝ່ເນາະ ສ້າງຂຶ້ນໃໝ່ ຖືວ່າຄັບຄາໜາແໜ້ນເນາະ ເມື່ອທຽບຈາກປັດຈຸບັນຍ້ອນຄືນຫຼັງ 5 ປີ 10 ປີຫຼັງ ກໍຖືວ່າບາງຈຸດບາງບ່ອນກໍບໍ່ທັນມີ ແຕ່ເຮົາມາເບິ່ງໃນປັດຈຸບັນຖືວ່າແຕກຕ່າງຫຼາຍ. ຜູ້ທີ່ບໍ່ໄດ້ມາທ່ຽວເປັນເວລາປະມານ 10 ປີ 10 ປີ ຫຼື 20 ປີຫຼັງ ກໍຈະເຫັນການປ່ຽນແປງ ການພັດທະນາຂອງຍຸກສະໄໝໃໝ່ເນາະ. ຖະໜົນເສັ້ນນີ້ ຖະໜົນດ້ານນີ້ກໍເປັນຖະໜົນໄກສອນພົມວິຫານເນາະ ຖະໜົນໄກສອນພົມວິຫານ ແລ້ວກໍຖະໜົນໜອງບອນກໍຈະຕັດອອກໄປສູ່ ພະທາດຫຼວງວຽງຈັນ ຖະໜົນໄກສອນ ພົມວິຫານ ກໍຈະຕັດອອກໄປຫຼັກ 4 ຫຼັກ 5 ຊຶ່ງເປັນອີກຈຸດໜຶ່ງສຳຄັນ ມີສະຖານທີ່ສຳຄັນ ທ່ອງທ່ຽວສຳຄັນ ທີ່ວ່າທອດຍາວໄປຮອດຖະໜົນ 450 ປີ ແລ້ວກໍອອກສູ່ບັນດາສາຍທາງຕ່າງໆ. ເອົາ ເຮົາກໍຈະກັບມາອີກດ້ານນີ້ເນາະ, ດ້ານນີ້ກໍຖືວ່າເຮົາໄດ້ສະເໜີໄປແລ້ວເນາະ, ຖືວ່າທາງດ້ານໜ້າກໍເປັນສຳນັກງານອົງການປົກຄອງນະຄອນຫຼວງວຽງຈັນ ແລະກະສວນສາທາລະນະເນາະ ທີ່ວ່າໃກ້ປະຕູໄຊ ຖືວ່າເປັນສວນສາທາລະນະສ້າງຂຶ້ນໃໝ່ທີ່ມີຄວາມສວຍງາມ ສະອາດງາມຕາ ເປັນບ່ອນພັກຜ່ອນ ເປັນປອດອີກແຫ່ງໜຶ່ງ ທີ່ວ່າໃຫ້ນັກທ່ອງທ່ຽວຄົນເມືອງ ຫຼືວ່າພໍ່ແມ່ປະຊາຊົນທີ່ໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ ລວມເຖິງນັກຕ່າງປະເທດໄດ້ທ່ຽວໄດ້ຊົມໄດ້ພັກຜ່ອນ. ຖືວ່າ EP ນີ້ເຮົາກໍໄດ້ຂຶ້ນມາເທິງສວນປະຕູໄຊເນາະ, ເທິງປະຕູໄຊ ແລ້ວກໍໄດ້ນຳສະເໜີພາບວິວທິວທັດຕົວເມືອງນະຄອນຫຼວງວຽງຈັນ ເຖິງຄວາມສວຍງາມ, ການສ້າງສາພັດທະນາຕ່າງໆ, ຕຶກອາຄານ ຖືວ່າມີຄວາມສວຍງາມຫຼາຍ, ບ້ານເມືອງມີຄວາມສະອາດງາມຕາ, ສົມເປັນນະຄອນຫຼວງຂອງປະເທດ ໃນການເອກອ້າງ ແລະກະດຶງດູດກວາດສາຍຕາຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃນເຂດທົ່ວໂລກກໍວ່າໄດ້ເນາະ. ພົບກັນໃໝ່ໂອກາດໜ້າ ວ່າເຮົາຈະນຳພາທ່ານໄປທ່ຽວຈຸດໃດ ສະຖານທີ່ໃດ ຫຼືວ່າອັບເດດກ່ຽວກັບການສ້າງສາພັດທະນາຕ່າງໆ ກໍຈະນຳເອົາພາບບັນຍາກາດຕ່າງໆ ໃຫ້ FC ໃຫ້ພໍ່ແມ່ພີ່ນ້ອງປະຊາຊົນເຮົາໄດ້ເບິ່ງໄດ້ເຫັນເຖິງການສ້າງສາພັດທະນາ ແລະ ການປ່ຽນແປງແຫ່ງຍຸກສະໄໝເນາະ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກຄົນ. ອວຍໄຊໃຫ້ພອນທ່ານຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.